ວິທີກວດເບິ່ງຄະແນນສະສົມໃນແອັບ BCEL One ເພື່ອລຸ້ນ ແລະ ແລກຮັບຂອງລາງວັນ ລວມມູນຄ່າ 2 ຕື້ກີບ. ເລີ່ມແຕ່ວັນທີ 15 ກໍລະກົດ 2025 ເຖິງວັນທີ 15 ມັງກອນ 2026. ເມື່ອເຮັດທຸລະກຳເຫຼົ່ານີ້, ທ່ານຈະໄດ້ຮັບຄະແນນສະສົມເຊັ່ນ ໂອນເງິນ, ຈ່າຍຄ່າໂທລະສັບ, ສະແກນຈ່າຍຜ່ານ OnePay, ຖອນເງິນສົດຜ່ານຟັງຊັນ Cash Out, ນຳໃຊ້ບັດເຄຣດິດຢູ່ຕ່າງປະເທດ ແລະ ຊຳລະຄ່າສິນເຊື່ອຕ່າງໆ. ໃນມູນຄ່າ 100,000 ກີບ ຈະໄດ້ຮັບ 1 ຄະແນນ ແລະ ບໍ່ຈຳກັດຈຳນວນຄະແນນ. ວິທີກວດເບິ່ງຄະແນນ ຫຼັງຈາກເຂົ້າສູ່ BCEL One ໃຫ້ເລື່ອນລົງໄປທາງລຸ່ມສຸດ. ຫຼັງຈາກນັ້ນໃຫ້ກົດໄປທີ່ One Point. ລະບົບຈະສະແດງຄະແນນສະສົມທັງໝົດຂອງທ່ານ. ສາມາດກົດເບິ່ງປະຫວັດຄະແນນໂດຍການກົດໄປທີ່ປຸ່ມປະຫວັດຄະແນນ ເພື່ອເບິ່ງປະຫວັດການໄດ້ຮັບຄະແນນຈາກການນຳໃຊ້ຟັງຊັນຕ່າງໆ. ເນື່ອງຈາກສິດໃນການລຸ້ນ ແລະ ແລກຮັບຂອງລາງວັນມີຈຳນວນຈຳກັດ, ຢ່າລືມອ່ານເງື່ອນໄຂ ແລະ ຂໍ້ກຳນົດໃຫ້ລະອຽດ ກ່ອນທີ່ຈະສຸ່ມ ຫຼື ແລກລາງວັນທຸກຄັ້ງ, ຫຼື ສາມາດກວດເບິ່ງຄະແນນໄດ້ງ່າຍໆ ຜ່ານປຸ່ມ One Point ຢູ່ໃນໜ້າທຳອິດ. ສາມາດສຸ່ມລາງວັນໄດ້ເມື່ອຄະແນນຮອດ 1,500 ຄະແນນ ແລະ ເມື່ອສະສົມຮອດ 200,000 ຄະແນນ ຈະມີສິດລຸ້ນຮັບລາງວັນໃຫຍ່. ການແຈກຂອງລາງວັນຈະມີຢູ່ສາມແບບຄື ໜຶ່ງ ລູກຄ້າສາມາດກົດສຸ່ມລາງວັນດ້ວຍຕົນເອງ ເລີ່ມແຕ່ວັນທີ 15 ເດືອນ 8 2025 ຈົນເຖິງວັນທີ 15 ເດືອນ 12 2025. ສອງ ໃຊ້ຄະແນນແລກເປັນຂອງລາງວັນຕາມຈຳນວນຄະແນນທີ່ສະສົມໄດ້ ເລີ່ມແຕ່ວັນທີ 16 ເດືອນ 12 2025 ຈົນເຖິງວັນທີ 15 ເດືອນ 1 2026 ແລະ ສາມ ແມ່ນແຣນດອມລຸ້ນຮັບລາງວັນໃຫຍ່ສຳລັບຜູ້ທີ່ມີຄະແນນ 200,000 ຄະແນນຂຶ້ນໄປ. ກໍລະນີໄດ້ຮັບຂອງລາງວັນ ສາມາດຕິດຕໍ່ຮັບຂອງລາງວັນຜ່ານສາຍດ່ວນ 1555 ເທົ່ານັ້ນ ພາຍໃນ 30 ວັນ. ຄຳເຕືອນ ໃຫ້ລະວັງມິດສາຊີບສວຍໂອກາດ. ທະນາຄານຈະບໍ່ໃຊ້ເບີສ່ວນຕົວຕິດຕໍ່ຫາລູກຄ້າ, ບໍ່ມີການສົ່ງລິ້ງ, ບໍ່ມີການຂໍຂໍ້ມູນບັນຊີຂອງລູກຄ້າ, ບໍ່ໄດ້ມີການລົງທະບຽນໃດໆ ແລະ ໃນການຮັບຂອງລາງວັນແມ່ນບໍ່ມີຄ່າທຳນຽມ ຫຼື ຄ່າໃຊ້ຈ່າຍຫຍັງທັງສິ້ນ.